ແມ່ນຫຍັງບາດຄືມີຜ້າຜູກແຂນ? ຮະ? ຄືມີຜ້າຜູກແຂນ? ຂຶ້ນເຮືອນແລ້ວ. ເຈົ້າແຕ່ງງານບໍ່? ເຮົາຂຶ້ນເຮືອນ. ຂຶ້ນເຮືອນ. ເອົ້າ ມື້ນີ້ຂຶ້ນ ໃຜຊິ ເຈົ້າຊິບວດຊັ້ນບໍ່? ໂອ້ ແມ່ນເວົ້າແທ້ບໍ່ນີ້? ແທ້ແລ້ວ. ບວດຢູ່ໃສ ວັດໃດລະ? ເອີຍເນາະ ເບິ່ງ ໂອ້ຍ ເຮັດຕົງໆ ຕົງເດີ. ຍິ້ມດີກວ່າເງົາ. ໂອ້ຍ ລາຍມືລາວເນາະ. ເກົ້າລາສີ. ເກົ້າລາສີບໍ່? ໂອ້ຍ ມີເງິນມີຄຳແລ້ວ. ໂອ້ ໄປທາງໃດອີກບາດນີ້? ແລ້ວ ຂ້ອຍມາດີ ຂ້ອຍມາດີ ເຂົ້າມາ ເຂົ້າມາ ເຂົ້າມາຮົ່ມພີ້ ຍັງຮ້ອນຍັງແດດຢູ່. ໂອ້ຍເນາະ ພີ່ນ້ອງເອີຍ ເອົາ ຖືວ່າຕັດພາບມາຄືເກົ່າຄືເດີມພີ່ນ້ອງເນາະ ກ່ອນຈະເດີນທາງຮອດເມືອງເຊໂປນ ຂຶ້ນໄປຕິດຕາມວຽກງານເຮົາອີກຄືເກົ່າຄືເດີມ ແວະມາຢ້ຽມຢາມຖາມຂ່າວທາງນ້ອງສາຍຟ້າແລບກ່ອນ. ຜູ້ປັ່ນຈັກກະຍານມາເລີຍ. ໂອ້ ແມ່ນຫຍັງບາດຄືມີຜ້າຜູກແຂນ? ຮະ? ຄືມີຜ້າຜູກແຂນ? ຂຶ້ນເຮືອນແລ້ວ. ເຈົ້າແຕ່ງງານບໍ່? ເຮົາຂຶ້ນເຮືອນ. ຂຶ້ນເຮືອນ. ເອົ້າ ມື້ນີ້ຂຶ້ນເຮືອນບໍ່ນະ? ໂດຍ. ໂດຍ ເອົາ ແປັບໜຶ່ງຊະພີ່ນ້ອງເນາະ ດຽວຈັ່ງຖາມທີ່ມາທີ່ໄປກັບນ້ອງເພິ່ນກ່ອນເນາະ. ກະໄດ້ຍິນຢູ່ທາງທີມງານເວົ້າມື້ຄືນນີ້ພີ່ນ້ອງ ນັ່ງຄຸຍກັນຢູ່ເຮືອນຂອງທາງບ່າວບຸນສາລະວັນເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ບ່າຍໂມງນ້ອຍໆ ຕອນນີ້ກະພີ່ນ້ອງເນາະ ຖືວ່າບ່າຍໂມງເຄິ່ງແລ້ວ. ເອົາ ຄັນວ່າຂຶ້ນບ້ານເຮືອນຊານແລ້ວກະສະບາຍດີທັງພີ່ນ້ອງກ່ອນເນາະ. ສະບາຍດີພໍ່ແມ່ພີ່ນ້ອງ. ເຈົ້າພາບເດ້ນີ້ເນາະ ເຈົ້າພາບຈົງຈະເລີນ. ມີຫຍັງແດ່ກັບເຂົ້າກັບນ້ຳລ້ຽງພີ່ນ້ອງ ມີຄົນມາຫຼາຍຢູ່ບໍ່? ຫຼາຍຢູ່. ຫຶ? ຫຼາຍຢູ່. ໃສເພິ່ນໄປໃສເບິດຊະຕອນນີ້? ເພິ່ນເມືອເບິດລະ. ເມືອເບິດແລ້ວ. ເມືອ. ເອົາແລ້ວ ເຂົາເມືອລະ. ມີໃຜແດ່ມາລູກ? ເຮົາກໍລືມ. ຄັນວ່າທາງທີມງານນີ້ມີໃຜແດ່ມາແລ້ວ? ມີບໍ່ ທີມ ອ້າຍປາໄຊເມືອແລ້ວ ແລ້ວກະບໍ່ໄລ ແລ້ວກະບໍ່ຕູນ. ບໍ່ໄລ ບໍ່ຕູນ. ເພິ່ນໄປໃສແລ້ວຊະ ບໍ່ໄລ ບໍ່ຕູນ? ບໍ່ຕູນນະ ບໍ່ຕູນລາວຂຶ້ນເຊໂປນ ບໍ່ໄລລາວເມືອ. ບໍ່ຕູນລາວຂຶ້ນເຊໂປນ? ໂດຍ. ແມ່ນບໍ່ ລາວຂຶ້ນເຊໂປນ? ແມ່ນ. ລາວຂີ່ລົດຈັກບໍ່? ໂດຍ. ແຕ່ບໍ່ໄລນັ້ນກັບຊ້ຳບໍ່? ໂດຍ ລາວໄປຫາບ່າວຍາວ. ຫາບ່າວຍາວ. ໂດຍ. ໃສທາງພໍ່ຊ່າງໄດ້ຊະ ຢູ່ຢູ່ບໍ່? ຢູ່ ລາວນອນພັກຜ່ອນ. ນອນພັກຜ່ອນ. ໂດຍ. ໂອ້ຍ ພີ່ນ້ອງ ເນາະ ມື້ນີ້ແມ່ນໄດ້ເຮັດວຽກເບິດມື້ ມື້ນີ້. ແຕ່ມື້ອື່ນເຮັດ. ເອົາຊະ ດຽວປ້າ ດຽວເຂົ້າໄປໃນພຸ້ນແຫຼະເນາະ. ດຽວເຂົ້າໄປພູດໄປຄຸຍ. ມີຫຍັງເດ້ຕ້ອນຮັບແຂກມື້ນີ້ເນາະ ແນວຢູ່ແນວກິນແນວຢາກ ຈ້າງໝໍລຳເລື່ອງມາຢູ່ບໍ່? ບໍ່ມີໄດ໋. ຮະ? ບໍ່ມີເງິນ. ມີຢູ່ບໍ່ລຳໂພງຕັ້ງເປີດເພງມ່ວນ ໆ? ມີຢູ່ຂອງພໍ່ຊ່າງ. ມີຢູ່ຂອງພໍ່ຊ່າງ. ໃຫຍ່ເຕີບບໍ່ລຳໂພງ? ນ້ອຍໆ ນະ. ນ້ອຍໆ ໂອ້ຍ ບໍ່ດັງດອກນີ້ເນາະ. ດັງຢູ່ ດັງແຮງ. ດັງຢູ່ບໍ່? ຫູຈົນຊິດັບ. ໂອ້ ຫູຈົນຊິດັບ. ແຕ່ວ່າຄືບໍ່ໄດ້ຍິນສຽງ ຊະ ລາວບໍ່ໄດ້ເປີດເພງບໍ່? ໂດຍ. ເຈົ້າຢ່າເປີດລະ. ໂດຍ ໂດຍ ໄປຊະ ດຽວບໍ່ສຽງເຂົ້າໄປລູກ ໄປ ເຂົ້າໄປໃນກ່ອນເດີ. ເຂົ້າໄປ ຂຶ້ນ ໄປ ໄປ ດຽວຕາມເຂົ້າໄປເນາະ. ເອົາ ພີ່ນ້ອງເນາະ ຖືວ່າເປັນມື້ດີມື້ງາມສຳລັບທາງນ້ອງເພິ່ນເນາະ ນ້ອງສາຍຟ້າແລບ ນ້ອງບຸນທະວີ. ຮຽບຮ້ອຍ ບ້ານເຮືອນຊານກະຂຶ້ນ ແລ້ວກະພາກັນມາຢູ່ແລ້ວບາດນີ້ພີ່ນ້ອງເນາະ. ຖືວ່າຂຶ້ນກ່ອນປີໃໝ່ເນາະ ຂຶ້ນກ່ອນປີໃໝ່ ສົ່ງທ້າຍປີເກົ່າເລີຍ ຄັນຊິເວົ້າກັບພີ່ນ້ອງເນາະ ຕ້ອນຮັບປີໃໝ່. ເອົາ ໄປ ດຽວເຂົ້າໄປພູດຄຸຍຖາມນຳກັນ. ເອົາ ອັນນີ້ຍັງບໍ່ທັນໄດ້ມ້າງຢູ່ນີ້ເນາະ. ໃສນັ້ນເນາະ ບັນຍາກາດໃນງານ ຄືງຽບເຫງົາແທ້ນີ້? ຄືບໍ່ເປີດຕູ້ນະ? ເປີດເພງທຳໄມ? ເອົາແລ້ວບາດນີ້. ເອົາ ສະບາຍດີເນາະ ທາງອັນເອື້ອຍ ສະບາຍດີ ອັນນ່າ ທາງເມຍຊ່າງເນາະ. ໂດຍ. ຂຶ້ນແບບລຽບງ່າຍເດ້. ອັນທາງນີ້ຍັງບໍ່ທັນໄດ້ຕິດບໍ່ລະນີ້? ໂດຍ. ປະຕູເຈົ້າ. ໂດຍ. ຄືຍັງບໍ່ທັນໄດ້ຕິດເລີຍ. ໄປ ເອົາໄວ້ກ່ອນ ລົດຖີບນະ ວາງໄວ້ກ່ອນ. ເປັນຈັ່ງໃດເນາະ ບັນຍາກາດ ພາພີ່ພານ້ອງເຂົ້າໄປເບິ່ງກ່ອນ. ຂັບລົດຖີບໄປລະ. ໄປ. ເອົາ ເປັນຈັ່ງໃດທາງນີ້? ຈົນໃຫຍ່ເປັນບ່າວແລ້ວບັດນີ້ເນາະ. ໂດຍໆ ເອົາ ສະບາຍດີລະ. ສະບາຍດີ. ເບິ່ງບໍ່ຊຽງບໍ່ຊອມກ່ອນ. ມີຫາກະເທແລ້ວບໍ່ນີ້? ເທວານນີ້ເດ້. ໂອ້ ເນາະ ຮອຍໄກ່ຍັງຕິດຢູ່ເນາະ. ແມ່ນ. ສາດນີ້ໃຜເອົາມາໃຫ້? ຮອຍໄກ່ຍັງຕິດຢູ່. ສາດນີ້ໃຜເອົາມາໃຫ້? ເອົ້າ ສາດໃນເຮືອນເຮົານີ້ແຫຼະ ສາດພໍ່ຊ່າງນວນນີ້ແຫຼະ. ເອົາ ສະບາຍດີທາງຊ່າງນຳເດີເນາະ. ສະບາຍດີ. ໂອ້ ເບິ່ງພີ່ນ້ອງເນາະ. ມີໝາກພ້າວນຳ. ມີຫຍັງສາດນີ້ນະ? ເຈົ້າຍັງບໍ່ເຫັນເດີ ກຸນແຈເດ້ ເຈົ້າເບິ່ງແລ້ວ. ໝາກຫຸ່ງ. ເຮົາກໍຢາກກິນເດ້ໝາກພ້າວ ບໍ່ສ້າງ. ໂອ້ຍ ກະແລ້ວວຽກເພິ່ນຍັງເຮັດ ໝາກຫຸ່ງເນາະ. ໃຊ່ ບໍ່ໄດ້ມີຜ້າຂອກຜ້າຂວັນຫຍັງບໍ່ນີ້? ມີແລ້ວ ເພິ່ນໄຂ ເພິ່ນໄຂໄງເພິ່ນໄດ ປອດແຂນແນ່ໄດ. ໂອ້ ແບບນີ້ເນາະ. ແມ່ນ. ມີຜ້າຂອກຜ້າຂວັນ ເພິ່ນແລ້ວສາວບໍ່ ຫຼືປ້າເພິ່ນເຮັດໃຫ້. ເອົາໄປໂຈມອອກມາຢູ່ລູກ ເອົາມາຕັ້ງນອກພີ້ ມາເບິ່ງເດີ ຄ່ອຍເດີ. ຂໍໂທດເດີ ຊ່າງກະຈະຮອດແດ່ມື້ນີ້. ເອົາ ຕັ້ງນີ້. ໂອ້ ເອົາ ຕັ້ງນີ້ ຍັບໝ່ອງກາງ. ເອົ້າ ຄືມີເຂົ້ານຳວະ? ຄົບເບິດແລ້ວເພິ່ນເຮັດ ເຂົ້າຕົ້ມຂະໜົມແລ້ວເພິ່ນເຮັດ. ເອົາລຽງກັນ ຊຸມເຈົ້າບໍ່ ນັ່ງຮຽງກັນພີ່ນ້ອງ ໄປ. ຢ່າງນີ້ ນັ່ງ. ເຈົ້າຢ່າຮຽງ. ມັນຕີນ. ເອົາ ເບິ່ງກ່ອນຊະເນາະ. ໂອ້ຍ ສະບາຍດີ ດີນີ້ເນາະ. ສະບາຍດີລູກ ສະບາຍດີ ສະບາຍດີ. ເອົາ ສະບາຍດີ FC ເພິ່ນ. ເອົາ ຖືວ່າທີມງານນີ້ ຜູ້ໄປຜູ້ມາ ຜູ້ເມືອຜູ້ໄປເນາະ ບໍ່ໄດ້ພ້ອມກັນ ເພາະວ່າວຽກງານນີ້ບໍ່ຕົງກັນໄດ໋ພີ່ນ້ອງເນາະ. ໃຫ້ແມ່ມັນເຕັ້ນນຳ. ເອົາ ເບິ່ງສາວບໍ່ຊຽງນັ່ງນຳແດ່. ໄປ ຍັບໄປອີກລະ. ນີ້ ຍັບເຂົ້າໄປ. ແນ່. ໂອ້ ມຶງນັ່ງພັບພຽບເປັນຜູ້ຮູ້ຜູ້ດີຄັກແທ້ນີ້. ໄປບວດຢູ່ວັດຊະເປັນຫຍັງນີ້ ຮະ ພັບພຽບຜົມນີ້ເນາະ. ບໍ່ແອບແລ້ວ. ແອບໄປ ບັດອ້າຍບວດອີ່ຫຼີ ໄປເຮັດໄດ້ຫວາ ສະບາຍດີ. ໄປໃສ່ບາດເດ້ເຮີ້ຍ ບາດນີ້ເດ້. ໂອ້ ລົມຈັງຫັນແຫຼະ ຄັນແມ່ນບວດ. ໃຜຊິ ເຈົ້າຊິບວດຊັ້ນບໍ່? ໂອ້ ແມ່ນເວົ້າແທ້ບໍ່ນີ້? ແທ້ແລ້ວ. ບວດຢູ່ໃສ ວັດໃດລະ? ທີ່ກໍວັດນີ້ ທີ່ກໍວັດໃນບ້ານ. ວັດຢູ່ໃນບ້ານນີ້ບໍ່? ແມ່ນ. ເອົ້າ ບາດນີ້ ຄົນຂຽນບໍ່? ຄືວ່າຊິຂຶ້ນເຮືອນມື້ນີ້ບໍ່? ຄືວ່າຊິບວດ ແລ້ວເຮືອນແລ້ວຊານແລ້ວເພິ່ນເນາະ. ບໍ່ ນີ້ເຈົ້າຢາກບວດແຕ່ເຫິງແລ້ວບໍ່? ໂດຍ. ບາດນີ້ເຮືອນນີ້ໄດ້ສະບາຍນີ້ພຸ້ນ ນີ້ບໍ່ ຢູ່ຜູ້ດຽວບໍ່ບາດນີ້? ໂດຍ. ຕາຍຄັກບາດນີ້ ຢູ່ໄດ້ບໍ່ນໍບາດນີ້? ພໍ່ຊ່າງເພິ່ນກໍເຮັດວຽກງານແລ້ວ ເພິ່ນກໍເມືອໄດ໋ເນາະ. ເພາະວ່າຈະເມືອເຮືອນແລ້ວ ເຮືອນນີ້ເຈົ້າເຫັນແລ້ວບໍ່ ກາຍເມືອເຮັດແຕ່ເສົາຊີ້ຟ້າ. ເນາະ ນັ້ນກໍເນາະ ລາວກໍເມືອເຮືອນລາວແຫຼະ ແລ້ວວຽກນີ້ລາວກໍເມືອພຸ້ນແຫຼະ ພໍ່ຊ່າງກະ ເຈົ້າກໍຢູ່ຜູ້ດຽວແລ້ວນີ້ ທາງອ້າຍກໍຊິບວດບາດນີ້. ວ່າຊິລິດນຳພໍ່ຊ່າງ. ເມືອແລ້ວ ຢູ່ເຮືອນເຮົານີ້ແຫຼະ ເຮືອນງາມຢູ່. ເອົາ ບັດອັນທາງພໍ່ ອັນນັ້ນໄດ້ສະ ທາງແມ່ເຈົ້າໄດ້ບໍ່ ເພິ່ນບໍ່ໄດ້ມານຳບໍ່? ມາຫຼາຍຄົນ ມາຫຼາຍເຕີບນະ. ເອົາ ແມ່ເຈົ້າໄປໃສຊະ? ແມ່ເຖົ້າເດ້ ແມ່ເຖົ້າ ພໍ່ເຖົ້າ. ອໍ ພໍ່ເຖົ້າແມ່ເຖົ້າເນາະ. ກະລຸງ ແລ້ວກະປ້າ ແລ້ວກະແມ່ເຖົ້າ ຫຼາຍຄົນ. ເພິ່ນແລ້ວມາເຮັດໃຫ້ເພິ່ນເນາະ ແຕ່ວ່າທາງພໍ່ເຖົ້າເພິ່ນມາບອກ ແລ້ວກະເພິ່ນກໍມາເຮັດ. ເຈົ້າບໍ່ໄປລາວ? ພໍ່ເຖົ້າເຈົ້າມາແລ້ວ ລາວມາແລ້ວ. ເພິ່ນພາກັນກັບເມືອເບິດແລ້ວເນາະ. ແມ່ນ ມີແຕ່ຊຸມເຮົາແຫຼະຢູ່. ໂອ້. ສາມຄົນ ມີແຕ່ອ້າຍໄຊທັນກັບບ່າວຕູນກັບບ່າວໄລທັນ. ບ່າວໄລກໍບໍ່ທັນ. ໂອ້ ກໍບໍ່ຕິ ມັນໄກເນາະ ຈາກບ້ານເຮົາມັນເກືອບ 50 ຫຼັກແລ້ວພີ່ນ້ອງ ຮອດພີ້ມັນກໍສາຍແລ້ວເນາະ. ຄືວ່າແລ້ວໄປຕາມຍາມເພິ່ນ ແຕ່ແບບສ່ວນຫຼາຍກໍມີແຕ່ຜູ້ເຖົ້າດອກ ມາ ກັນ ຢ່າງດອກເນາະ ເຮົາມານຳຫຼັງເນາະ. ມາເຮັດໃຫ້ລູກໃຫ້ຫຼານເພິ່ນກໍຢາກເຫັນ FC ຫຼາຍຄົນນັ້ນແຫຼະ ແຕ່ວ່າກໍຄືວ່າແຫຼະ ວຽກງານໃຜມັນກໍ ມັນກໍຜູ້ໃກ້ຜູ້ໄກແດ່ບໍ່ຊຽງ ກໍບໍ່ຕິໄດ໋. ຄືພໍ່ຊ່າງນີ້ກໍ ໂອ້ຍ ເຮັດໃຫ້ທຸກຄົນ ແຕ່ມື້ຄືນນີ້ເຮັດອັນນັ້ນນີ້ ກະກຽມສະຖານທີ່ ກໍຍັງຫຼາຍສິ່ງຫຼາຍຢ່າງເນາະ ທີ່ແຫຼະ ສິ່ງຄວາມຮຽບຮ້ອຍ. ຄັນບໍ່ມີລາວນີ້ກໍແລ່ນນີ້ກໍຍາກເດ້ອັນນີ້ເນາະ. ອັນວ່າອັນມຸມທີ່ວ່າມີເຂົ້າມີຫຍັງນີ້ ໃຊ້ສຸແຈທຸກມຸມໄດ້ບໍ່? ແມ່ນ ເພິ່ນແຕ່ງ ໃຫ້ ໃສ່ສີບໍ່? ຊິແມ່ນ. ຫຍັບມາພີ້ລະ ຫຍັບມານັ່ງດີໆນະນີ້. ເຈົ້າພາບນີ້ເປັນງ່ວງນອນນະບໍ່ ເຈົ້າພາບນີ້? ໝາກພ້າວ. ໝາກກ້ວຍເນາະ. ໝາກກ້ວຍເປັນເຄືອໂລດແຫຼະ ແຕ່ເກົ່າຂຶ້ນເຮືອນ. ອາຫານການກິນກໍຄືເວົ້າຫັ້ນແຫຼະ ເບິ່ງນີ້ ຜູ້ໃດກໍຢູ່ໃນເຮືອນເພິ່ນແຫຼະ ຊ່ຳທີ່ເພິ່ນມີ ຂອງນ້ອງເພິ່ນເອງຫັ້ນແຫຼະ. ເອົາຫຍັງອັນນ່າ ສູ່ເຂົາພີ່ນ້ອງມາຂຶ້ນເຮືອນຊານກິນ? ໄກ່. ເປັດໄກ່ນີ້ແຫຼະ ພໍ່ຊ່າງນີ້ແຫຼະ ລົງສະຫຼາກໃຫ້. ມີໄກ່ເນາະ. ບໍ່ໄດ້ເປັນພາເຂົ້າ. ໄກ່ພັນໂຕໜຶ່ງ. ແມ່ນໂຕໜຶ່ງ. ໂອ້ຍ ມັນຊິອອກອັນນີ້ຊະບໍ່ມື້ແລງນີ້ເນາະ. ວານນີ້ແຫຼະ ມື້ວານນີ້ກໍວົນຢູ່ເບິດມື້. ຄັກແລ້ວຊະ ເອົ້າ ປ່ອຍຄາຢູ່. ມັນວ່າໃຫ້ໂຊກນີ້ ແຕ່ວ່າແມວໂຕນີ້ໂຊກດີເດ້ ຄືວ່າໄດ້ກິນອາຫານນຳເນາະ. ແມ່ນ. ໂດຍ. ແມ່ນບໍ່? ໂອ້ ຕ່າງເບິ່ງນັ້ນເປັນຖົງ. ຄືວ່າທີມງານຊື້ອາຫານມາໃຫ້ບໍ່? ໂດຍ. ເພາະຈັ່ງວ່າມາວຸ່ນວາຍນຳຄົນນັ້ນແຫຼະ ຊັ້ນເນາະ. ກັບບ່າວແຊນ. ພ້ອມຈັ່ງຕິດຄົນເນາະ. ໄປເຫັນບ່າວບຸນມາແລ້ວມັນແລ່ນ. ເອົາ ແປວ່າຂຶ້ນຮຽບຮ້ອຍແລ້ວເນາະ ສົ່ງທ້າຍປີເກົ່າ. ເອີຍ ຢາກໄປເອົາມາ. ຍິນດີນຳເນາະ. ໃຊ້ຜ້າຜູກແຂນບໍ່ມີບໍ່? ໃຊ້ຢູ່ໃນ ໃຊ້ຢູ່ໃນຫັ້ນ. ມາ ວ່າຊິຜູກຫັ້ນນີ້ ບໍ່ມີບໍ່? ຢູ່ໃນຂັນເດ້ ຄືວ່າເປັນຂັນເດ້ຊະ ໃນໃສ ເບິດແລ້ວ. ຢູ່ໃນເຮືອນເພິ່ນເບິດລະບໍ່? ນີ້ຂັນຫ້ານີ້ເນາະ. ຫາເພິ່ນ ຄວາມໄດ້ລະ ໄດ້ ບໍ່ມີເນາະ. ນີ້ໄດ້ຜ້າຜູກແຂນນີ້ນະ. ໃສ? ເສັ້ນນ້ອຍນະ. ເອີ ກໍຊ່ຳຜ້າຜູກແຂນ. ບໍ່ແມ່ນ ມັດອັນນັ້ນນະເນາະ. ເບິດແລ້ວຊະເນາະ. ໂອ້ຍ ເອົາ ບໍ່ເປັນຫຍັງຊະ ເອົາແບບ ທຳມະຊາດ ທຳມະຊາດໂລດກໍໄດ້ເນາະ. ມາລະ ມາ ນັ່ງດີໆ ຫັນມາພີ້. ເຮັດຈັ່ງໃດກ່ອນບັດນີ້ ເພິ່ນຜູກແຂນນະ. ຊີ້ ເອົາຂຶ້ນຊີ້ເດີ. ເບິ່ງໜຶ່ງ ເອົາຂຶ້ນຊີ້ ມືນີ້ນະແບແບບນີ້. ເຮັດນິ່ງໆ ມືນະຊີ້ຕົງໆ ແນມເບິ່ງແນມກ້ອງເພິ່ນ. ນິ່ງງາມເດີ ເຮັດແບບຊີ້ ເວລາເພິ່ນ ເຫັນບໍ່ ເພິ່ນຜູກແຂນ ເພິ່ນຊິກົ້ມຊີ້ນີ້ແບບ ໃຫ້ມັນກໍເຮັດ ອ້າວ ໃຫ້ກູໜີເດີ ໃຫ້ກູໜີເດີ ເຮົາກໍ ຖ້າຜູກແລ້ວ ເຮົາກໍໃຫ້ມືເອົາ ປະມານນີ້. ເອົາ ມາເດີ ເດີ ເອົາ ບໍ່ມີຜ້າຜູກແຂນຄັບ. ເອົາ ມາ. ໂອ້ຍເນາະ ເບິ່ງ ໂອ້ຍ ເຮັດຕົງໆ ຕົງເດີ. ຍິ້ມດີກວ່າເຫງົາ. ໂອ້ຍ ລາຍມືລາວເນາະ. ເກົ້າລາສີ. ເກົ້າລາສີບໍ່? ໂອ້ຍ ມີເງິນມີຄຳແລ້ວມື້ນີ້ ເນາະ. ໂອ້ ໂຊກດີເດ້ທ້າວນີ້ ເງິນຄຳໄຫຼເທມາເດ້ນີ້ພຸ້ນ. ອໍ ເນາະ ເບິ່ງໄປເບິ່ງມາ ບັດຄືເລກ 5 ແທ້ນີ້ບໍ່? ບໍ່ 53 ບໍ່ຈັກດອກນີ້ເນາະ. ເອົາ ຜ້າຜູກແຂນບໍ່ມີເດີນະບ່າວ. ກ່ອນຊິເດີນທາງກໍຍິນດີນຳລູກຫຼ້າເດີ ລູກເດີ. ເອົາ ນົບມືເອົາບາດນີ້ເດີ. ເອົາ ຢູ່ດີມີແຮງ ຄ້ຳຄູນ ຄ້ຳຄູນເຊື່ອຟັງຜູ້ໃຫຍ່ ຜູ້ເພິ່ນບອກເພິ່ນສອນ ຜູ້ເພິ່ນຊົດຊ່ອຍ ໃຫ້ເປັນຜູ້ຮູ້ຜູ້ດີ ບອກງ່າຍສອນຟັງເດີ ຢ່າໄປດື້ ຢ່າໄປມຶນໃດເນາະ. ເຊື່ອຟັງຄູບາອາຈານ ເຊື່ອຟັງຜູ້ທີ່ເພິ່ນມີພະຄຸນນຳເນາະ ບອກງ່າຍສອນຟັງ. ນົບມືເອົາ. ໂອເຄ ບັກຫຼ້າມາບາດນີ້ເຈົ້າ ທາງບຸນທະວີນີ້ ເອົາ ພີ່ນ້ອງເພິ່ນແລ້ວນີ້ ໃຫຍ່ເປັນບ່າວເລີຍພີ່ນ້ອງ ເບິ່ງລາຍມືກໍຈົນກວ່າບໍ່ສຽງເລີຍ. ໂອ້ຍ ເກມຫຼິ້ນ ຢູ່ ໂອ້ຍເນາະ ປ້າ ເອົາ ໃຫ້ຄົນນີ້ ໃຫ້ຄົນນີ້ດີກວ່າເກົ່າເດີ. ເອົາ ກະເປັນມື້ດີມື້ງາມບາດນີ້ເນາະ. ຕັ້ງມຸກຕັ້ງໃຈເດີຫຼ້າເດີ. ເລີ່ມມື້ເຮົາເລີ່ມຊິໃຫຍ່ ເລີ່ມເຮົາຊິມີປະສົບການເນາະ. ຄັນຊິວ່າເຮົາເລີ່ມຕ້ອງຫາຄວາມຮູ້ໃຫ້ຕົວເຮົາເອງ ເພື່ອອະນາຄົດເຮົາຢູ່ດີກິນໄດ້ເນາະ. ໂດຍ. ເພິ່ງພາ ບາງເທື່ອເອົາລູກເອົາເມຍໄປ ເຮົາກໍ ໄປອີກລະດັບໜຶ່ງໄດ໋ບາດນີ້ເນາະ. ເອົາ ຈັ່ງໃດກໍຂໍໃຫ້ເລືອກທາງ ທາງໃດທາງໜຶ່ງ ກໍມັນໃດມັນດີ ເຮົາກໍເລືອກເອົາເນາະ. ໂດຍ ເອົາ ນົບມືເອົາລູກ. ເອົາ ແລະ ບັດນີ້ກໍຈົບນີ້ແລ້ວ ກໍຈັ່ງຊິບວດບັດນີ້ເນາະ. ອາຍຸເທົ່າໃດແລ້ວກໍ ອາຍຸເທົ່າໃດແລ້ວ? ເປັນລູກພະເພິ່ນວ່າ ແຕ່ນ້ອຍແຫຼະ ວຽກຍາກແຫຼະ ມອບເຂົ້າປະເປັນລູກພະ. ກໍຊິວ່າຄູບາລ້ຽງເອົານະ ຄືບ້ານຄືຂ້ອຍນະ ເປັນເປົ່າບໍ່ ຫຼືວ່າແບບໃດກໍ ແຕ່ຍັງນ້ອຍ ແລ້ວກໍຄັນວ່າເພິ່ນນັ້ນກໍບວດໄດ້ ເພິ່ນບວດ. ອັນອາຍຸເທົ່າໃດແລ້ວ? 14. 14 ຍັງບໍ່ໄດ້ແຕ່ຈົວເນາະ. ໄດ້ແຫຼະ ບວດຈົວ ຄັນວ່າ 20 ໄປຈັ່ງບວດເປັນຍາຄູ ຢູ່ໄດ້ກໍຢູ່ໄປເລີຍ ບວດຮຽນຊະເນາະ. ບວດຮຽນຢູ່ວັດ ນີ້ນະ ກໍຢ້ານເປັນບາບເປັນກຳ ເພິ່ນຢາກບວດ ບອກບໍ່ໄດ້. ບວດກໍສວດມົນພາວະນາເທດເນາະ. ມັນມີດອກ. ຄືວ່າແຕ່ກ່ອນໜ້າເຈົ້າກໍເຄີຍບວດຢູ່ວັດມະຫາໂຊກບໍ່? ໂດຍ. ອໍ ໃຄຢູ່ຊະເນາະ ເຄີຍມີປະສົບການໃນການບວດຢູ່. ເຮົາບວດກັບຢູ່ນອກນີ້ບໍ່ໄດ້ຄືກັນໃດ໋. ແມ່ນໆ. ເຮົາຢູ່ໃນພຸ້ນນີ້ກໍອີກແນວໜຶ່ງໃດ໋ ຢູ່ໃນນີ້ຊິເຄັ່ງຄັດກວ່າຢູ່ທາງນອກໃດ໋ ເດັ່ນບໍ່ໄດ້ໃດ໋. ຈັກໜ້ອຍເພິ່ນວ່າໃສ່ຜ້າເຫຼືອງບັດ ຍ່າງສັນເຂົ້າຢູ່ບັດ ແລ່ນປີນຢູ່ກົກໄມ້ເພິ່ນ ບໍ່ໄດ້ໃດ໋ເນາະ. ຜູ້ເພິ່ນມາສົ່ງເຂົ້າສົ່ງນ້ຳ ເພິ່ນເຫັນເພິ່ນໝົດສັດທາໃດ໋ເນາະ. ເພາະສະນັ້ນເຮົາເຂົ້າໄປໃນຫັ້ນນະ ໂອ້ ມັນບໍ່ແມ່ນເວົ້າແລ້ວເນາະ ລະບຽບວິໄນ ຕ້ອງເຄັ່ງຄັດອີ່ດໍເດ້. ບໍ່ໄດ້ແຕກຕ່າງເສົາໄຟຟ້າຕັ້ງເຄິ່ງໜຶ່ງໂລດເດ້ ເອົາແບບຕົງໆໂລດເດ້ ເຂົ້າໄປໃນນີ້. ເປັນພາບຄົດເນາະ ຄັນຊິວ່າບໍ່ດີບໍ່ງາມເດ້ ການຫຼິ້ນໂທລະສັບຫຍັງຕ່າງໆເນາະ ຕົວນີ້ກໍລະມັດລະວັງ. ມັນຈະເປັນເວລາເປັນຊົ່ວໂມງແຫຼະ. ເຮົາເຂົ້າໄປໄດ້ຫັ້ນ ຕ້ອງຕັດສິນໃຈໃຫ້ຖືກຕ້ອງ ໃຫ້ແບບ ຄັນຊິເວົ້າກໍໃຫ້ຕັດຢ່າງ 100% ພຸ້ນແຫຼະເນາະ. ສິ່ງທີ່ເຮົາເຄີຍເປັນແບບຊີ້ ເຮົາໄປເຮັດຢູ່ໃນຫັ້ນມັນບໍ່ໄດ້ເດ້. ມັນກະຄັນລຶ້ງແລ້ວ ຄັນຮູ້ຈັກວິໄນນີ້ກະສະບາຍແລ້ວ ບໍ່ສຽງ. ໂດຍ ຍາກ ຄັນແບ່ງເວລາໄດ້ຫັ້ນນະ. ຮອດເວລາສັນເຂົ້າ ເຮົາກະແບ່ງເວລາຊິຕີເພນ ເວລາຊິຍາມນອນ ຍາມນັ່ງ ຍາມຮຽນໜັງສື ກະແບ່ງເວລາ ກະສະບາຍຢູ່ ຄັນວ່າຮູ້ຈັກເຄີຍ ເລີຍມາເນາະ. ຄັນວ່າບິນທະບາດກະ 5 6 ໂມງເນາະ. ແມ່ນ. ແລ້ວກະຫຼັງຈາກສັນເຂົ້າແລ້ວກະປັດກວາດໃບໄມ້ໃບຕອກ ແມ່ນ ໃບຕອກ ແລ້ວກະຮຽນໜັງສື ເລົ່າບົດທ່ອງ ສວດມົນ. ຕອນແລງມາກະທຳວັດທຳເຢັນ ສວດມົນເນາະ. ແມ່ນ ວັດເຢັນຄືປົກກະຕິທົ່ວໄປ. ຄັນວ່າຮູ້ຈັກ ທຳ ກະໄຄຢູ່ ໜໍ່ໄມ້ ວິຊາຫຼາຍຢ່າງເນາະ ກະຕີມຸຍ ຕີອີ່ຫຍັງກໍ ຕີກອງເນາະ. ຕາມ ຢູ່ໃນວັດນີ້ຄືໄດ້ຍິນສຽງຄ້ອງ ສຽງຄ້ອງຕອນແລງ ຫຼືວ່າຕຳໂປງ ຕຳ ໂອ້ ແຕ່ກີ້ຫັ້ນ ຢູ່ແຖວວັດປົງດົງພວງນີ້ ວ່າເພິ່ນຄ້ອງ ຄ້ອງນ້ອຍຄ້ອງໃຫຍ່ເດ້. ມັນຕ່າງເດ້ ຍາມເຊົ້າ ຍາມແລງ ສ່ວນຫຼາຍຕີກອງເພນກອງແລງຫັ້ນແຫຼະ ມັນຢາກໄປຫຼິ້ນ ຢາກລືມຍ້ອນເດ້ ບໍ່ສຽງ ລືມໄດ໋ ເປັນຕົວນ້ອຍລືມເລີຍ. ເພິ່ນກໍເວົ້າແລ້ວ ເຈົ້ານ້ອຍລືມເພນ. ແມ່ນ ຫຼິ້ນຈົນລືມເພນໝົດແລ້ວ ລືມຕີກອງ. ດີແລ້ວ ຄັນປ່ຽນໄດ້ ແມ່ນ ດີໃຈນຳໄດ໋ ຜູ້ເປັນຊ່າງກໍດີແລ້ວ. ດີແລ້ວ ດີແລ້ວເນາະ. ເອົາ ຢ່າດື້ເດີ. ເຫງົາແລ້ວເນາະ. ເຫງົາ ເຫງົາຢ່າງໃຫຍ່ເລີຍເນາະ ເຫງົາແລ້ວເອີຍ. ແຕ່ເກົ່າວ່າບຸນທະວີໄປໃສວະ ບຸນທະວີນັ້ນໄປເຮືອນໝູ່ ບັດນີ້ບຸນທະວີໄປໃສ ເພິ່ນບວດແລ້ວ ວ່າເຈົ້າກໍໄດ້ບຸນແລ້ວເດ້ບັດນີ້ໄດ໋. ແມ່ນລະວະ ບໍ່ສຽງ. ບວດແລ້ວໄດ໋ວະ ດີໃຈນຳ. ເມື່ອໃດຄິດຮອດກະເພິ່ນກໍມາຢາມ ເມື່ອໃດເຈົ້າຄິດຮອດກໍໄປຢາມເພິ່ນ ແລ້ວຈົບ. ນັ່ງດີໆ ນັ່ງດີໆ. ຍັງຂັ້ນຕອນໄກ່ເກ່ຍຢູ່ວ່າເພິ່ນຊິຮັບເອົາຢູ່ວັດໃດ ກໍຍັງປຶກສາຢູ່. ຄັນຊິເວົ້າມີແຕ່ເຮົາເວົ້າ ຍັງບໍ່ທັນໄດ້ລົງເລິກວ່າໃຜຜູ້ເປັນຈັບຫົວຂາຍບາຍຫົວບວດຫັ້ນນະ ບໍ່ສຽງ. ໂດຍ. ກໍຍັງຍາກໃຈຢູ່. ແມ່ນ. ແຕ່ວ່າໃຈເພິ່ນຢາກບວດຢູ່ແລ້ວ ແຕ່ໃຜຊິເປັນຜູ້ນຳພາຫັ້ນນະ ໂຕນັ້ນແຫຼະເປັນຫຼັກ. ຊິໄປຢູ່ວັດໃດເມືອງໃດເນາະ. ບໍ່ ບາງເທື່ອມີວຽກເພິ່ນຈັ່ງໄດ້ມາ ເພິ່ນພັດບໍ່ໄດ້ສູ່ມາຕະຫຼອດ ວຽກກໍຈຳເປັນເປັນແນວນີ້ແຫຼະ ຄັນບໍ່ຮອດເພິ່ນ ຄັນບໍ່ບອກເພິ່ນກໍບໍ່ຄ່ອຍມາລົມມາຫຍັງ ບັດລູກຫຼານບໍ່ກ້າເວົ້າເດ້ ບໍ່ແຕກຕ່າງກັບຊຸມເຮົານີ້ແຫຼະ ວ່າລູກຊິມາເວົ້ານຳພໍ່ນຳແມ່ວ່າ ຂ້ອຍຢາກໄດ້ຫັ້ນໄດ້ນີ້ ຍາກເດ້ ຄັນບໍ່ມີຄວາມສາມາດເດ້ ຕົວນີ້ມັນກໍຍາກ ຄັນກາຍແຕ່ເຂົາສະໝັກໃຈເອງ ສ່ວນຫຼາຍເຂົາຢາກໄດ້ ຢາກເວົ້າຂ້າງນອກນັ້ນແຫຼະ ຍົກຕົວຢ່າງຄືລູກຊາຍຂ້ອຍນັ້ນຢາກໄດ້ເມຍ ບັດແອວໄດ້ມາໃສ່ພໍ່ພຸ້ນ ແອວໃສ່ໝູ່ພຸ້ນ ໝູ່ພຸ້ນແຫຼະມາບອກ ໄປ ແມ່ນແຫຼະ ຊາຍເຈົ້າຊິເອົາເມຍໃນນັ້ນນີ້ ເອີຍ ໃຜຊິວ່າຄົນນ້ອຍໆຊິເອົາບໍ່ເມຍ ບັດສຸດທ້າຍນະ ເຂົາເອົາອີ່ຫຼີ ເຂົາອັນນີ້ຄືກັນ ແລ້ວຈິດໃຈເພິ່ນ ເອົາແຫຼະເນາະ ສາ ດີແລ້ວເນາະ ຄັນມາບໍ່ໜ້າກໍຢ້ານຈະໄດ້ເຫັນຊຸດຜ້າເຫຼືອງບໍ່ຈັກ ບັດນີ້ເນາະ. ບໍ່ໄດ້ແລ້ວ ຊ່າງກະຊິນົກຄືກັນແຫຼະ. ບໍ່ໄດ້ແລ້ວບາດ ເອົາເນາະ ສາທຸໂມທະນາບຸນນຳລ່ວງໜ້າເນາະ ຄັນຊິບວດເນາະ ແຕ່ວ່າເຮົາເຂົ້າໄປຫັ້ນແລ້ວກໍຄືເວົ້າແຫຼະ ມັນຄືຢູ່ ເຮົາຢູ່ແບບນີ້ ຕ້ອງຕັ້ງອົກຕັ້ງໃຈ ທ່ອງສັບພີຕິໂຍໂລດແຫຼະເນາະ ກວດນ້ຳໃຫ້ໄດ້ ຕົວນີ້ນີ້ສຳຄັນ ເສຍເປັນນ້ຳຢາດໃນ. ສ່ວນຫຼາຍກະບໍ່ໄດ້ມີຫຍັງມາກມາຍດອກ ບໍ່ຕິດເລີຍ ຕ້ອງຕື່ນມາຄ່ຳມາເຮົາເວົ້າແຕ່ແນວເກົ່າເດ້ ຮຽນຢູ່ໂຮງຮຽນ ຮຽນແຕ່ນ້ອຍຫາໃຫຍ່ ມີແຕ່ສວດມົນຫັ້ນແຫຼະ ຄືຢູ່ວັດປ່າວັດຫຍັງເພິ່ນກໍຊິພາວິປັດສະນາກໍຫຼາຍສິ່ງຫຼາຍຢ່າງຢູ່ເນາະ ຢູ່ວັດບ້ານແບບທຳມະດາບ້ານເຮົາກໍ ເບິ່ງແລ້ວກໍມີເວລາພັກຜ່ອນຫຼາຍຢູ່ ເພາະວ່າເພິ່ນຢູ່ໃນສາສະໜາ ກໍບໍ່ແມ່ນເພິ່ນຊິເຮັດວຽກຕະຫຼອດດອກ ເປັນຊົ່ວໂມງ ເປັນເວລາ ກໍນີ້ແຫຼະ ຈົວກໍທ່ຽວມາຢູ່ສອງສາມມື້ ທ່ຽວມາຫຼິ້ນ ເພິ່ນແກ່ສົ່ງເຂົ້າຕົ້ມເຂົ້າໜົມ ແນວໃດລະ ຢູ່ນຳກັນໄດ້ ແນວໃດ ມັນກໍຈິງຫັ້ນແຫຼະ. ເອົາຊະເນາະ ຫັ້ນແຫຼະເນາະ ຈັ່ງໃດກໍຫັ້ນແຫຼະ ທາງບໍ່ຊຽງກໍຊິເດີນທາງກ່ອນບັດນີ້ ມາແລ້ວ ຊິເດີນທາງກ່ອນ ມີແຕ່ວ່າ ເອົາ ສະແດງຄວາມຍິນດີນຳ ແລ້ວກະເປັນມື້ດີມື້ງາມເນາະ ທາງນ້ອງໆເພິ່ນ ພີ່ນ້ອງ ໃຫ້ກະ ໄດ້ຍິນສຽງລົດ ໂຊກໃຫ້ຄ້ຳໃຫ້ຄູນ ໄດ້ຍິນບໍ່? ທາງເພິ່ນເວົ້າແດ່. ໄດ້ຍິນຢູ່. ເອົາ ມີຫຍັງຝາກຂອບອົກຂອບໃຈທາງປ້າລຸງພີ່ນ້ອງເພິ່ນແດ່ ຂອບອົກຂອບໃຈໃຫ້ເພິ່ນແດ່ ທີ່ເພິ່ນໄດ້ເບິ່ງຕິດຕາມ ເປັນກຳລັງໃຈໃຫ້ຕະຫຼອດມາ. ຊິລຽກຂອງ ເອົາ ຂອບໃຈເພິ່ນ. ບໍ່ເປັນໃດ. ບໍ່ເປັນໃດ. ເອົາ ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສຸຂະພາບຮ່າງກາຍແຂງແຮງ ທຳງານທຸລະກິດສິ່ງໃດ ໃຫ້ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆປັງໆ ລ່ຳໆລວຍໆ ສາທຸ. ໂອ້ຍ ອັນນີ້ເນາະ ໃຫ້ເວົ້ານຳແມ່ນີ້ ອັນນີ້ມັນຢູ່ບໍ່ໄດ້ ເອົາແຕ່ຮອຍຍິ້ມກັບຄວາມຮັກກໍພໍແລ້ວເນາະ. ໄປຊະເດີ ມີແຕ່ວ່າໃຫ້ໄດ້ພໍເດີ ເຮົາເດີນທາງກ່ອນບັດນີ້ ວ່າເພື່ອທີມງານກໍຊິເຂົ້າມາອີກເນາະ. ເອົາ ຍິນດີນຳເນາະ. ເອົາໝາກແຕກເດີ ເອົາໄວ້ຕຳເດີ ຕຳ ເວລາກິນໝ້ຽງສົ້ມນະ ຊື້ມາຢູ່ບ້ານນາຫາກິນນີ້. ເອົາ ສະບາຍດີເນາະ. ໂອ້ຍ ເອົາ ຫັ້ນແຫຼະ ພາຄອນນີ້ກໍເອົາໄວ້ນີ້ແຫຼະ ຈົນເກີດທີມງານເພິ່ນເຂົ້າມາ ແລ້ວກໍຊິອັນນັ້ນ ແທນເພິ່ນຈະປິດກ້ອງ. ໄປ ດຽວເຮົາເບິ່ງນຳກັນເນາະ ບັນຍາກາດ ຍັງບໍ່ທັນໄດ້ຕິດຢູ່ຕົວນີ້ກໍເນາະ ປະຕູເນາະ. ອະນາໄມກ່ອນເດ້ ອະນາໄມ ທາສີ ຕ້ອງຂັດຕ້ອງຫຍັງກ່ອນເນາະ. ທາສີ ໜ້າຊິເບິ່ງນຳກິນ ບໍ່ມີນະ. ເອົາ ກະເປັນປູນເປັນຫຍັງກະຍັງຄົບເບິດເລີຍຢູ່ເນາະ. ໂອ້ ເອົາ ກະຂຶ້ນເອົາມື້ເອົາຍາມພີ່ນ້ອງເນາະ ເປັນມື້ດີມື້ງາມສຳລັບທາງນ້ອງບຸນທະວີ ນ້ອງສາຍຟ້າແລບ ຖືວ່າເປັນອີກເຄສໜຶ່ງ ອັນນີ້ກະເນາະ ທີ່ພີ່ນ້ອງຕິດຕາມ ແລ້ວກະທາງຜູ້ໃຫຍ່ອຸ້ມຊູເນາະ. ສ່ຳນີ້ກໍຖືວ່າໂອເຄແລ້ວບັດນີ້ພີ່ນ້ອງເນາະ. ເອົາ ຖືວ່າເປັນບຸນຂອງທາງນ້ອງເພິ່ນຫັ້ນແຫຼະພີ່ນ້ອງເນາະ. ໄປ ມາວ່າກັບກ່ອນ ເດີນທາງກ່ອນບັດນີ້ລະເດີ. ໄປ ພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ. ຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ ພົບເຈີກັນພຸ້ນລະບັດນີ້ພີ່ນ້ອງເນາະ. ເຂດນ້ອງເຈືອງ ແລ້ວກະທາງນ້ອງຮັງເນາະ ຢູ່ເມືອງເຊໂປນເຮົາເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.